GPS Tracker ລາວ ລະບົບ GPS ທີ່ສາມາດເຊື່ອມໂຍງລະຫວ່າງປະເທດໄດ້ເນາະ ວ່າຢູ່ລາວກໍສາມາດໃຊ້ງານໄດ້ ໄປຫວຽດ ໄປໄທ ໄປຈີນເນາະ ໃຊ້ງານໄດ້ເບິດ. ຢູ່ລາວມັນຈະຮອງຮັບສັນຍານໃດແດ່ເນາະ? ຢູ່ລາວນີ້ຈະຮອງຮັບສັນຍານຫຼັກ 9 ເນາະ ຫຼັກ 9 ກັບຫຼັກ 5 ເນາະ. ສັນຍານຕົວໃດດີ ມັນຈະຍິງສັນຍານຕົວນັ້ນໃສ່ເນາະ. ໃຊ້ໄດ້ທັງສອງສັນຍານເດີເນາະ ຢູ່ລາວເນາະ ຮອງຮັບສັນຍານໄດ້ດີເນາະ. ໃຜທີ່ມີເງື່ອນໄຂຢາກໄດ້ລະບົບ GPS ດີໆ ຕິດລຸ້ນນີ້ໄວ້ເລີຍເນາະ. ແລະ ທີ່ສຳຄັນ ເວລາເຮົາເດີນທາງໄປປະເທດໃດ ກໍສາມາດໃຊ້ສັນຍານປະເທດນັ້ນໄດ້ເນາະ. ຄືໄປໄທຊີ້ເນາະ ໄປໄທມັນກໍຮອງຮັບສັນຍານໄທເນາະ ຂ້າມຂົວໄປປັບ ຍິງສັນຍານໄທໃສ່ເນາະ. ບໍ່ວ່າຈະເປັນ True Move AIS DTAC ເນາະ ສັນຍານໃດດີ ຕົວນັ້ນຍິງໃສ່ເນາະ ຮອງຮັບເຄືອຂ່າຍທັງສາມເຄືອຂ່າຍເລີຍເນາະ. ທີນີ້ໄປຫວຽດເນາະ ໄປຫວຽດ ຫວຽດກໍຊິມີຫວຽດເທວເນາະ ແລ້ວກໍວິນນາໂຟນເນາະ ສອງເຄືອຂ່າຍນີ້ ທີ່ວ່າຢູ່ປະເທດຫວຽດເນາະ ຂ້າມໄປຫວຽດກໍຍິງສັນຍານຫວຽດໃສ່. ໄປຈີນເນາະ ຈີນກໍມີ China Mobile China Unicom ເນາະ ສອງສັນຍານນີ້ທີ່ວ່າຮອງຮັບເຄືອຂ່າຍຂອງສັນຍານເຮົາເນາະ. ແລ້ວກໍທີນີ້ໄປປະເທດກຳປູເຈຍເນາະ ມີເຊວກາດກັບສະມາດເນາະ ມີສອງເຄືອຂ່າຍນີ້ ຫຼືວ່າໄປປະເທດອື່ນໆເນາະ ເຊື່ອມໂຍງການໃຊ້ງານລະຫວ່າງປະເທດເນາະ ບໍ່ວ່າຈະໄປປະເທດໃດທົ່ວໂລກນີ້ເນາະ ສາມາດເປີດຮອງຮັບໄດ້ເບິດເນາະ. ລະບົບເຮົາເນາະ ເປັນລະບົບມາດຕະຖານເນາະ ເຊື່ອມໂຍງການໃຊ້ງານລະຫວ່າງປະເທດ. ໃຜທີ່ວ່າເປັນລົດສ່ວນໂຕ ຢາກໄດ້ລະບົບ GPS ມາດຕະຖານໃຊ້ງານແບບບໍ່ຈຳກັດຂອບເຂດໃນຮູບແບບນີ້ ສາມາດຕິດຕໍ່ມາໄດ້ເດີເນາະ ຫຼືວ່າເປັນບໍລິສັດລົດເຊົ່າ ລົດຂົນສົ່ງ ອີ່ຫຍັງຕ່າງໆ ທີ່ໄດ້ເດີນທາງອອກນອກປະເທດເນາະ ຕິດຕັ້ງລຸ້ນນີ້ໄວ້ເລີຍເນາະ. ຂໍຂອບໃຈ.